ຫ້ຫຍັງ? ຢ່າໄຫ້ຕິ. ໄຫ້ຫຍັງນະ? ຢ່າໄຫ້ ໄຫ້ຫຍັງນະ? ໄຫ້ແລ້ວ ໄປເອົາເວີຍ ໄປຢູ່ເອົາເວີຍ. ເປັນຫຍັງຈັ່ງໄຫ້ ໄຫ້ຫຍັງ? ໂອ້ຍ ພີ່ນ້ອງເອີຍ. ເປັນຫຍັງຈັ່ງໄຫ້? ແມ່ມັນຫຼາຍແລ້ວ. ຮະ? ມັນຫຼາຍແລ້ວ. ອະໄລເກາະ? ມີແຕ່ເລື່ອງ. ມີແຕ່ເລື່ອງ. ເອົາ ເຮັດໄດ້ຊະເລື່ອງ. ໂອ້ຍ ພີ່ນ້ອງເອີຍ. ເອົາລົດໄປວາງບໍ່? ຮະ? ໄດ້ ໄດ້ ເອົາໄປໄວ້ຫຼັງກໍໄດ້ ເອົາໄປ ເອົາຂະໜົມ ເອົາຂະໜົມເມືອນີ້. ຂະໜົມຍົວະ ຍົວະຂະໜົມເດັກນ້ອຍກ່ອນ. ກໍບໍ່ນ້ອຍແລ້ວເນາະ. ຮະ? ເຖົ້າແລ້ວ ຈັກປີແລ້ວເຕ? ກໍແມ່ນວ່າອັນນັ້ນ ມັນມີບັນຫາ ເພິ່ນເວົ້າງ່າຍ ມີວ່າຍົກຕົວບັນຫານະ ມັນກ່ຽວກັນກັບນ້ອງຫັ້ນນະ. ນົກ ນົກ ໜູແບບພັງ ນ້ອງພັງນະ ຄິດນະ ໜູແບບມີແຕ່ຕົວບັນຫາ ມີກໍຄືທາງພໍ່ອ້າຍໄລ່ເວົ້າກະ ໂຕບັນຫານະ ຄືວ່າມີມັນກ່ຽວກັນກັບນ້ອງນີ້ແຫຼະ ເພິ່ນເວົ້າເນາະ. ສ້າງໂຕບັນຫາໃຫ້ກັນຢູ່ນີ້ຫັ້ນນະ. ນັ້ນແຫຼະ ເຈົ້າເມືອຄຸຍກັນໃຫ້ມັນຈົບໃຫ້ມັນແລ້ວຫັ້ນນະ. ເພາະວ່າຖ້ານ້ອງຈະໃຫ້ມັນ ຄືມັນຈົບບັນຫາ ຄືເອົາເມືອຄາວນີ້ນີ້ ຈະບໍ່ໃຫ້ມັນມີບັນຫາເລີຍ. ພະຍາເພິ່ນ ເພິ່ນກະບໍ່ໄດ້ວ່າຢາກໄດ້ຄືນເດ້ ແຕ່ວ່ານ້ອງຕຸກຢາກໄດ້ເນາະ ແຕ່ວ່າອັນນີ້ນ້ອງຕຸກກໍວ່າບໍ່ເອົາ ນ້ອງຕຸກກໍວ່າບໍ່ເອົາແລ້ວເນາະ ບໍ່ເອົາແລ້ວກະ ລາວກະເລີຍໃຫ້ບ່າວຕ້າແກ່ມາ ເພາະວ່າເພິ່ນບໍ່ໄດ້ຕັ້ງໃຈຊື້ໃຫ້ແມ່ຍ່ານ້ອງຕຸກຊີ້ນະ. ຖ້າວ່າແກ່ມາແລ້ວນີ້ ຢາກໃຫ້ໃຜກໍໃຫ້ໂລດວ່າຊັ້ນເນາະ ຕາມຄວາມເໝາະສົມຢູ່. ຖ້າວ່າຄົນຜູ້ທີ່ເພິ່ນຕ້ອງການນີ້ກໍຫຼາຍຢູ່ດອກພີ່ນ້ອງເນາະ. ບາງຄົນກໍວ່າໄປຖວາຍວັດໂລດບ່າວຕ້າວ່າຊັ້ນ ມັນຈັ່ງໄດ້ບຸນເນາະ. ເອົາ ແລ້ວກໍຊິຖວາຍວັດ ຫຼືວ່າໄປໃຫ້ໃຜກໍແກ່ມາສາກ່ອນເນາະ. ດຽວຊິຖາມທາງອ້າຍເພິ່ນພີ່ນ້ອງເອີຍ. ບ່າວຕ້າ ພື້ນໂຕະນະ ມີແຕ່ບ່າວແກ່ມາໄວ້ເຮືອນບ່າວໂລດເດີ. ເພາະວ່າບ່າວຕ້າຖາມໄປວ່າ ເຈົ້າໄດ້ຕິດຕໍ່ກັບຜູ້ໃຫຍ່ເພິ່ນໄດ້ຢູ່ບໍ່ເນາະ ຫຼືວ່າເພິ່ນ ຜູ້ເພິ່ນສົດເພິ່ນຊອຍ ແລ້ວກໍຖາມວ່າປູ່ຍ່າທາງເຈົ້າເພິ່ນບໍ່ໄດ້ວ່າຫຍັງບໍ່ ຫຼືວ່າແນວໃດຊີ້ນະ ແລະ ໜ້າຈະເປັນນ້ອງໄຊແຫຼະຕອບ. ໂດຍ ໄດ້ຢູ່ບ່າວ ກະມື້ເຊົ້ານີ້ເພິ່ນກະໂທມາຢູ່ ເພິ່ນໂທຫຼິ້ນຕຸກຢູ່. ເພາະວ່າຄັນນ້ອງຊິແກ່ມາໄວ້ເຮືອນກະຄືອ້າຍຮູ້ແຫຼະ ເພາະວ່າຕຸກເພິ່ນກະໄປວຽກ ນ້ອງກະໄປວຽກນະ. ຖ້າວ່າຢ້ານມັນເສຍມັນຫຍັງມາແລ້ວຊິຍາກຊິຫຍັງ ຢ້ານເພິ່ນວ່າຈັ່ງຊັ້ນຈັ່ງຊີ້ນະ ມີແຕ່ວ່າໃຫ້ອ້າຍເກັບໄປໂລດ ນ້ອງສອງຄົນໄດ້ປຶກສາກັນແລ້ວ ເພາະວ່າມັນຢ້ານເອົາໄວ້ແບບຄືອ້າຍເຄີຍຮູ້ແຫຼະ ເພາະວ່ານ້ອງກໍບໍ່ໄດ້ສູນຢູ່ເຮືອນ. ເພາະວ່າບ່າວຕ້າກໍໄດ້ບອກ ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ຫຼືວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງເອີຍເນາະ ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາດີ Channel ອີກແລ້ວພີ່ນ້ອງເອີຍເນາະ ພົບພໍ້ກັນຄືເກົ່າ. ເອົາ ຫຼັງຈາກຝົນເຊົາຫ້ວຍເຊົາຕົກພີ່ນ້ອງເນາະ ແລ້ວເຮົາກໍຊິໄປກ່ຽວເຂົ້າໃຫ້ມັນແລ້ວພີ່ນ້ອງເອີຍ ຍັງບໍ່ຫຼາຍ ຍັງເຫຼືອອີກເຄິ່ງໄຮ່. ໂອ້ ມື້ນີ້ກະທາງພັນລະຍາເນາະ ເພິ່ນຍ່າງນຳໜ້າໄປເລີຍ. ໂອ້ຍ ມື້ວານນີ້ກໍພາເພິ່ນໄປຫາໝໍພີ່ນ້ອງເອີຍເນາະ ກ່ຽວເຂົ້າຫຼາຍ ທາງຄົນນ້ອຍທ້ອງ ໃນທ້ອງປັ້ນພີ່ນ້ອງເນາະ ທ້ອງປັ້ນ ແລ້ວກະມົດລູກຢ່ອນແດ່ພີ່ນ້ອງເນາະ ມົດລູກຢ່ອນວ່າຊັ້ນ. ແຕ່ວ່າເຮັດວຽກໜັກນີ້ ມີສິດຫຼຸດໄດ້ພີ່ນ້ອງເນາະ ແຕ່ເຮັດຈັ່ງໃດເນາະ ມັນ ໂຈະບໍ່ໄດ້ ບໍ່ມີຄົນກ່ຽວ ພີ່ນ້ອງເນາະ ກໍເລີຍຕ້ອງໄດ້ມາຝືນເຮັດ ກ່ຽວເຂົ້າກ່ຽວນ້ຳນຳກັນ ພີ່ນ້ອງເອີຍເນາະ. ເມື່ອວານທັງກ່ຽວທັງຂົນ. ເປັນໄຮ່ນາ ພີ່ນ້ອງເນາະ. ນີ້ເປັນປ່າ ເອົາ ຄືມາຢູ່ ປ່າເພິ່ນ ແມ່ນບໍ່ ບໍ່ໄດ້ຊາວ ພີ່ນ້ອງເນາະ ເພິ່ນຊາວເປັນໄຮ່ນາ. ກ່ອນນີ້ກໍເປັນປ່າເຮືອນ ພີ່ນ້ອງເນາະ ແຕ່ພໍ່ເພິ່ນຊາວໄດ້ 2 ປີແລ້ວ ພີ່ນ້ອງເອີຍ ຄົນດຽວ. ຕະເລັດແຕະແຕະ ຕະເລັດແຕະແຕະ ເອົານ້ຳຖອຍກ່ອນ. ໂອ້ຍ ພີ່ນ້ອງເອີຍ. ດຽວບ່າວສາລີຊິຖ່າຍພາບບັນຍາກາດເນາະ ພີ່ນ້ອງເນາະ ຮັບຊົມນຳກັນເດີພີ່ນ້ອງເດີເນາະ. ກ່ຽວເຂົ້າຊ້ຳທ້າຍ ໃຊ້ເອົາຫຍັງ ແລງນີ້ກໍຄືຊິແລ້ວພີ່ນ້ອງເນາະ. ບໍ່ ໃຊ້ບ້ານຢູ່ໂຕໃຊ້ ເຂົາກໍມີແຕ່ຫຍ້າເລີຍພີ່ນ້ອງເອີຍ. ຮະ ເອົາໄປຫຍັງຄືໄຫ້ ໄຫ້ ຢ່າໄຫ້ຕິ ໄຫ້ຫຍັງນະ ຢ່າໄຫ້ ໄຫ້ຫຍັງນະ ໄຫ້ແລ້ວ ໄປເອົາເວີຍ ໄປຢູ່ເອົາເວີຍ ໄປຫຍັງໄຫ້ ໄຫ້ ຄືກົບບໍ່ເຮີ້ຍ ເຈົ້າວ່າ? ໂອ້ຍ ພີ່ນ້ອງ ມີກົບຈັກນີ້. ໄດ້ ນີ້ຕົວນີ້ໄດ້ ລອງເບິ່ງດູຫາ ເປັນຫຍັງຈັ່ງໄຫ້ ເບິ່ງດູ. ຮະ ກິນໜ້າບູດແທ້. ອັນໃດເກາະ? ສະບາຍດີເນາະ ເປັນຈັ່ງໃດ ເບິ່ງດູຫາ. ນີ້ ນີ້ ເປັນໄງ ມີກົບ ເອົາ ເຮັດໄດ້ຊະ ຄືສີເຫຼື້ອມ ໆ ກົບຍັງຄືຢູ່. ເອົາ ກົບ ໂອ້ຍ ສອງອັນ ສອງໄງ. ຮະ ໄດ້ ໄດ້ ເອົາໄປໄວ້ຫຼັງກໍໄດ້ ເອົາໄປຫຍັງ ເອົາໄປຖິ້ມໄວ້ຫຼັງກໍໄດ້. ຕົວຕົ້ນຫຼັງ ໃຜມາສົ່ງໂຕ? ເປັນໄດ້ຍັງປັ່ນຢູ່ບໍ່ທ້ອງ? ໃຊ້ຄືເມືອແລ້ວ ໃຊ້ຜູ້ບ່າວໂຕ ແລ້ວເມືອແລ້ວ ເມືອແລ້ວ. ໂອ້ ໄປແຕ່ສາວພີ່ນາກໍບໍ່ຄິດແລ້ວ ຄືວ່າເມືອວຽກເມືອງານ ເຂົາຊິ ພີ່ນ້ອງ ທຳງານແລ້ວຂາຍເກັ່ງເລີຍ. ໄປເອົາໝາກໂມຂຶ້ນລົດກ່ອນກໍໄດ້. ໄປ ສາດາໄດ້ຊະ ໄປໂລດ. ກິນລະເຂົ້ານ້ຳ ຫູກະປູບໍ່? ໄປສະກ່ຽວເຂົ້າຊະ. ໂອ້ຍເນາະ ເຂົ້າ ເດີນທາງນີ້ແຫຼະພີ່ນ້ອງເນາະ ເດີນໄປກ່ຽວ. ໂອ້ ມື້ນັ້ນກ່ຽວເຂົ້າໄຂ່ແຮນເຂົ້າລົບ. ໄປ ຂຶ້ນ ຫາຕັ້ງກ້ອງໄວ້ໃນປ່າເຂົ້າກ່ອນ. ຮະ ໄປຕໍ່ແລ້ວ ເພື່ອຊິ ຈັກນັ້ນແຫຼະພີ່ນ້ອງເອີຍ. ໄປ ໄປ ເອົາ ພີ່ນ້ອງເອີຍເນາະ ເອົາຂະໜົມ ເອົາຂະໜົມຍົວະນີ້ ຂະໜົມຍົວະ ຂະໜົມ ປູກປ່າເຂົ້າພີ່ນ້ອງເອີຍ. ກໍບໍ່ນ້ອຍແລ້ວເນາະ. ເຖົ້າແລ້ວ ຈັກປີແລ້ວແຕ່ເມືອ. ໂອ້ຍ ຄົນຊາວຕົກກ່ຽວເຂົ້າພີ່ນ້ອງເອີຍ. ຍົກຕົວບັນຫານະ ມັນກ່ຽວກັນກັບນ້ອງຫັ້ນນະ. ນົກ ນົກ ຄືແບບຟັງນ້ອງຟັງໃນຄລິບນະ ຄືແບບມີແຕ່ຕົວບັນຫາ ມີແຕ່ ຄືທາງພໍ່ອ້າຍໄລ່ເວົ້າກະ ໂຕບັນຫານະ ຄືວ່າມີມັນກ່ຽວກັນກັບນ້ອງນີ້ແຫຼະ ເພິ່ນເວົ້າເນາະ ສ້າງໂຕບັນຫາໃຫ້ກັນຢູ່ນີ້ຫັ້ນນະ. ນັ້ນແຫຼະ ແຕ່ວ່າເມືອຄຸຍກັນໃຫ້ມັນຈົບໃຫ້ມັນແລ້ວຫັ້ນນະ. ເພາະວ່າຖ້ານ້ອງຈະໃຫ້ມັນ ຄືມັນຈົບບັນຫາ ຄືເອົາເມືອຄາວນີ້ນີ້ ຈະບໍ່ໃຫ້ມັນມີບັນຫາເລີຍ. ຄືບໍ່ມີບັນຫາແບບໃດ ຄືໂຕຊິແບບໃດ ຄືໂຕບໍ່ຢາກຫຍຸ້ງກ່ຽວ ຄືໂຕຕັດສິດຖິ້ມໂລດ. ໂຕວ່າບໍ່ຢາກຫຍຸ້ງກ່ຽວກັບເຮືອນຊານແຫຼະ ໂຕກໍຕັດອອກມອບໃຫ້ນ້ອງໃຫ້ນຸ່ງ ດູແລຕໍ່ໄປກໍແລ້ວແຕ່ໂຕ ອັນນັ້ນມັນເປັນສິດຂອງໂຕ ແລ້ວໂຕກໍຊິບໍ່ມີຫຍັງວຸ່ນວາຍອີກ ແລ້ວກໍເມືອເຄຍໃຫ້ມັນຈົບ. ໂດຍ ເພາະວ່າໂຕມາມັນແບບມັນບໍ່ຈົບເດ້ຊັ້ນນະ ມັນຄືມັນໜີບັນຫາມາຊື່ໆ ມັນບໍ່ຈົບ. ຄືໂຕທີ່ວ່າເລື່ອງໂຕທີ່ເພິ່ນເວົ້າ ຫຼືແບບໃສ່ນ້ອງ ແບບເພິ່ນແບບບໍ່ເຄີຍເວົ້າລົງຄລິບຈັກເທື່ອຫັ້ນນະ. ນີ້ກໍແບບນີ້ກໍເອົາຄວາມດີໃສ່ໂຕເອງ ແບບຄວາມຮ້າຍແບບນີ້ກໍຍົກໃຫ້ນ້ອງ. ກໍຮູ້ເບິດແລ້ວແຫຼະ ໃຜກໍຮູ້ແລ້ວແຫຼະ ຕອນນີ້ແຫຼະ ເຖິງວ່າເມືອຄຸຍກັນໃຫ້ມັນແລ້ວ ຄືໂຕກັບໝໍໄລນີ້ກໍຕ້ອງ ຄືໂຕຊິບໍ່ວຸ່ນວາຍວຸ່ນກ່ຽວນຳຫັ້ນ ແລ້ວຄືຕັດຂາດ ແລ້ວກະຄືຊິອອກຈາກຫັ້ນ ກໍຄືພໍ່ບ້ານເວົ້າຫັ້ນແຫຼະວ່າ ຕ້ອງມີຫຍັງເງິນອັນ 500,000 ຫຼືໝູໂຕໜຶ່ງຫຍັງນີ້ກໍວ່າກັນດອກ ອັນນັ້ນໂຕນັ້ນ ແຕ່ເຮັດໃຫ້ມັນຈົບ ໃຫ້ມັນຖືກຕ້ອງ ຈົບເຈືອ ແລ້ວກະຊື່ ຫຼືຫຍັງໂຕກໍຄືບໍ່ເອົານີ້ກໍໂຕຍົກໃຫ້ນ້ອງ ແລ້ວກໍໂຕຊິບໍ່ເອົາ ຫຼືຈັ່ງໃດກໍແລ້ວແຕ່ນັ້ນ ຂຶ້ນຢູ່ກັບໂຕ. ທຳອິດບັນຫາກໍວ່າຊິຍົກໃຫ້ນ້ອງຕຸກ ແລ້ວພັດຕຸກພັດ ຄັນແມ່ນວ່າຍົກໃຫ້ຕຸກ ວ່າຍັງຢູ່ນຳເຂົາຄືເກົ່າຫັ້ນນະ ບ່າວຕຽງ. ແມ່ນບໍ່? ຕອນນີ້ນີ້ ດຽວລາວໄປແລ້ວ ດຽວບ່າວຊິເວົ້າໃຫ້ຟັງ ຄື ໂດຍ ຖ້າມັນເອົານ້ອງຕິກນ້ອງມິກເມືອໄດ້ ໃຄຢູ່ດຽວນີ້. ເພິ່ນເຂົ້າໂຮງຮຽນແລ້ວ ເພິ່ນລາໂຮງຮຽນບໍ່ໄດ້. ບໍ່ເປັນຫຍັງ ດຽວເຮົາເມືອເບິ່ງກ່ອນ ຖ້ານັ້ນກໍຕັ້ງແຕ່ມື້ວັນພັກວັນຫຍັງກໍຈັ່ງ ຖ້າເພິ່ນເມືອໄດ້ກໍຈັ່ງວ່າກັນ ພີ່ນ້ອງ. ໂດຍ ໄປຖາມເບິ່ງໃນບ້ານເພິ່ນ ເພາະຜູ້ໃຫຍ່ເພິ່ນນະ ຕອນນີ້ນະເພິ່ນຢາກໃຫ້ນ້ອງສາມຄົນ ເວົ້າຕົງໆເລີຍ ກັບເພິ່ນອີ່ຕົນນ້ອງໂຕທັງສາມຄົນ ມີແຕ່ວ່າເອົາຊື່ນ້ອງໂຕສາມຄົນຫັ້ນໃສ່ ແຕ່ສ່ວນໂຕຊິແນວໃດກໍຈັ່ງວ່າກັນ ຄືໂຕບໍ່ຢາກຫຍຸ້ງກ່ຽວ ຄືໃຫ້ນ້ອງ ແລ້ວກໍຄືເຂົາຈະໄປໃສກໍໄປ ໂຕຈະໄປຢູ່ໃສກໍຢູ່. ແຕ່ວ່າມື້ໃດມື້ໜຶ່ງ ຖ້າວ່າເຂົາບໍ່ມີໝ່ອງຢູ່ ເຂົາກໍສາມາດໄປຢູ່ຫັ້ນໄດ້ເດ້ ມັນເປັນຊື່ຂອງເຂົາ ມັນເປັນດິນຂອງເຂົາເດ້. ໂດຍ ແຕ່ບັດນີ້ມັນບັນຫາມັນຍັງບໍ່ຈົບ ຄືໃບຕາລິນມັນຍັງບໍ່ໄດ້ເດັດຂາດ ແຕ່ມັນ ຖ້າມີຊື່ໂຕຜູ້ດຽວນະແມ່ນຢູ່ ແຕ່ວ່າມັນນີ້ມີໝໍໄລຢູ່ນຳ ແລະ ທາງນັ້ນມັນກະ ເຂົາກໍມັນມີສິດຈະຖາມຈະທວງ ມັນກໍຍາກ ມັນຍັງບໍ່ເດັດຂາດນະ ມັນເປັນນັ້ນແຫຼະ. ເຫັນບໍ່ ລາວບ່າວບອກແຕ່ກ່ອນ ຈຳໄດ້ຢູ່ບໍ່? ໂດຍ ລາວບ່າວບອກວ່າແນວໃດ? ມັນລື່ນຄວາມນະ. ແນ່ ຮູ້ຢູ່ບໍ່ຕົວເອງລື່ນຄວາມລາວບ່າວ? ໂດຍ ແນ່ ມັນເປັນແນວໃດບັດ? ໄປ ຊິໄປໃສມາໃສກໍບໍ່ບອກ ບໍ່ປຶກສາຊັ້ນແຫຼະ ມັນມີບັນຫານຳຫຼັງນີ້ ເຕັງນີ້ມາແກ້ໃຫ້ ຄົນອື່ນກໍແກ້ບໍ່ໄດ້ອີກ. ອັນນັ້ນເຕັງວ່າຈະແກ້ໃຫ້ມັນຖືກຕ້ອງໂອເຄທຸກຢ່າງແຫຼະ ໂຕຈະໄປຢູ່ໃສ ຈະເຮັດແບບໃດກໍເຮັດ ບາດນີ້ບໍ່ໄດ້ວ່າຫຍັງ ກໍແຕ່ໄປແກ້ຈຸດນັ້ນໃຫ້ມັນຈົບ. ຄືຄິດເບິ່ງ ໂຕຄິດເບິ່ງວ່າເຕັງຕາມໄປແກ້ໄປເຊັດໃຫ້ຕັ້ງແຕ່ກັບແມ່ໂຕຢູ່ ຊ່ອຍໃຫ້ເບິດແຫຼະ ດິນດອນຕອນຫຍ້າ ໂຕໄປເອົາຜົວ ເຕັງກໍຍັງຕາມໄປຊ່ອຍອີກ ຈົນຊື້ດິນຊື້ເຮືອນໃຫ້ ແລ້ວມັນກໍຍັງບໍ່ຈົບອີກ ຄິດວ່າມັນຊິຈົບ ມັນໃຫ້ເຕັງໂຕໄປຄິດເບິ່ງ ເຕັງມັນຊິເມື່ອຍສ່ຳໃດໂຕ. ນັ້ນແຫຼະ ເຕັງກໍບອກວ່າມີຫຍັງກໍໃຫ້ບອກອັນນ້າບ່າວກ່ອນ ກ່ອນຊິເຮັດຫຍັງ ກ່ອນຊິໄປໃສນະ ມັນເຮັດໂດຍພາລະການນະ ມັນຍາກ ທີ່ມັນບໍ່ຈົບຄືເກົ່າ. ເຮົາຢາກຈົບ ແຕ່ວ່າເຮົາຈົບແຕ່ປາກ ທີ່ມັນຈົບບໍ່ໄດ້. ເຮົາຕ້ອງເອົາຄັກແນ່ຕາມຮີດຕາມຄອງ ຕ້ອງເອົາພວກພໍ່ບ້ານຕາແສງມາເວົ້າກັນຄັກແນ່ ມັນຈັ່ງຈົບ. ຢູ່ໆ ແລ້ວແມ່ນວ່າ ເຮົາຢາກໄປຢາກຈົບ ແລ້ວກະມັນບໍ່ໄດ້ແບບນັ້ນ ຕ້ອງເອົາຄັກແນ່. ດີແຕ່ວ່າທັງໂຕນັ້ນ ໂຕຢູ່ນຳກັນນັ້ນ ໂຕທ່ານໄດ້ຈົດໃບນ້ຳຕອກນ້ຳຕານ ບົດບັນທຶກຫຍັງບໍ່? ບໍ່ ຍັງບໍ່ໄດ້ມີຫຍັງເດ້ເນາະ. ຢູ່ນຳກັນຊື່ໆ ຍັງບໍ່ໄດ້ແຕ່ງງານ ບໍ່ໄດ້ມີຄ່າດອງເລີຍເນາະ ແຕ່ເນາະ. ນີ້ກໍເພິ່ນວ່າຊິໄປຂໍກ່ອນ ເພິ່ນວ່າຕອນນີ້ກະວ່າ ແຕ່ບໍ່ໄດ້ໄປຂໍຊ້ຳບໍ່ ຫຼືວ່າຈັ່ງໃດ? ບໍ່ ສະຫຼຸບແລ້ວຄືບໍ່ໄດ້ມີຫຍັງ ຢູ່ນຳກັນບໍ່ໄດ້ມີສິນສອດຫຍັງເລີຍ? ບໍ່ ມັນກໍຊ່ຳຜູ້ບ່າວຜູ້ສາວຢູ່ນຳກັນຊື່ນະ. ແມ່ນແຈ້ງໃນບ້ານ ແມ່ນແຈ້ງໃນບ້ານຢູ່ຊື່ເນາະ. ເພາະວ່າໃນດິນນະ ໃນດິນຕອນນັ້ນກະແລກໆນະ ລະບ່າວນະ ຊື້ໃຫ້ໂຕແມ່ນບໍ່? ໂດຍ ໂຕຈຳໄດ້ບໍ່? ຈຳໄດ້. ແລ້ວໂຕວ່າຈັ່ງໃດບັດນີ້? ເຕັງຊິໃຫ້ໃຊ້ແຕ່ຊື່ໂຕ ໂຕຈະຊື້ຜົວໂຕໃຊ້ນຳບໍ່? ແມ່ນ ເພາະວ່າຄັນແມ່ນວ່ານ້ອງໃຊ້ແຕ່ຊື່ນ້ອງນະ ມັນແຮ່ງຊິໜັກກວ່ານັ້ນ ບ່າວຕຽງເອີຍ. ແລ້ວບັດນີ້ ເພື່ອຄວາມສະບາຍໃຈນະ ຕອນນັ້ນບ່າວຕຽງວ່າ ເພາະວ່າຜູ້ໃຫຍ່ເພິ່ນຢາກຊື້ໃຫ້ແຕ່ນ້ອງແຕນີ້ ແຕ່ບ່າວຕຽງນະໃຫ້ເອົາອັນນ່າ ໃຫ້ໃຊ້ແຕ່ຊື່ນ້ອງແຕ ແຕ່ວ່າດ້ວຍຄວາມທີ່ວ່າຜົວເມຍ ນ້ອງເພິ່ນກໍຄິດຖືກ ແລະ ເອົາຊື່ຜົວໃສ່ນຳ ແຕ່ບັນຫາມັນກະຄືແບບນີ້ແຫຼະ ມີຊື່ຜົວ ບັດເມຍບໍ່ຢູ່ແລ້ວ ມັນກໍນ້ອງມານິ່ງເນາະ ຜູ້ໜຶ່ງກໍຕ້ອງຢາກໄດ້ແຫຼະ. ແຕ່ວ່າແລກໆກັບຜູ້ໃຫຍ່ເພິ່ນກໍບໍ່ໄດ້ວ່າດອກ ບໍ່ໄດ້ວ່າຫຍັງ ມີແຕ່ວ່າກໍໃຫ້ຊື່ໃຫ້ສິດເຂົາຢູ່ສອງຄົນຄືເກົ່າ. ນ້ອງແຕ່ເວລາບໍ່ມີໝ່ອງຢູ່ໝ່ອງອາໄສກໍເມືອຢູ່ພຸ້ນກໍໄດ້ ແບບວ່າໃຫ້ມີສິດທັງສອງຄົນນະ. ແຕ່ວ່າໃນນະຕອນນີ້ມັນກໍປ່ຽນໄປແລ້ວບາດນີ້ ຄືຜູ້ໃຫຍ່ເພິ່ນເຫັນກິລິຍາທ່າທາງທີ່ເພິ່ນເຮັດກັບບ່າວຕຽງມື້ນັ້ນ ເພິ່ນບໍ່ໂອເຄເລີຍຕອນນີ້ເນາະ. ເພິ່ນມາຊິເວົ້າໃຫ້ເດັດຂາດ ແຕ່ກໍຊິເວົ້າແນວໃດກໍຕາມໄປຟັງນຳກັນ ມື້ເອົາພໍ່ບ້ານອີ່ຫຍັງມາຄຸຍກັນໃຫ້ມັນຈົບມື້ນັ້ນ. ຈົບແລ້ວບ່າວຕຽງກໍຊິໄປວຽກໄປງານ ນ້ອງແຕ່ກໍ ມາຫາກິນ ແມ່ນ ໄປທຳມາຫາກິນ ຈະກັບມາພີ້ກໍກັບແລ້ວ ກັບບ້ານຜົວບ້ານຜູ້ບ່າວຢູ່ພີ້ກໍແລ້ວແຕ່ ກັບມາພີ້ກໍຢູ່ໃສກໍຢູ່ນະ ກໍບໍ່ເປັນຫຍັງ. ແມ່ນເມື່ອຍກໍຊິໄດ້ຢູ່ເຮັດບຸນນຳແມ່ເລີຍ. ແລ້ວນັ້ນແຫຼະ ດຽວຈັ່ງຕາບ່າວຊິເວົ້າຕໍ່ ກໍໄດ້ຈັ່ງເວົ້າກັນ ຕອນນີ້ກໍນັ້ນກ່ອນ ມີແຕ່ໄປເອົາອັນເອກະສານນຳພໍ່ໂຕກ່ອນ ພີ່ນ້ອງເອີຍ. ຮູ້ຢູ່ບໍ່ພໍ່ໂຕຢູ່ໃສ? ຈັກເມືອງຫຍັງແຫຼະ ລືມແຫຼະ ມັນຈຳຍາກໂພດ. ອັນຮູ້ຢູ່ເມືອງໂຕ ຖາມບ້ານຢູ່ບໍ່? ເພິ່ນກໍບໍ່ຮູ້ບ້ານ ເພິ່ນກໍວ່າ ບໍ່ຮູ້ບ້ານ. ມີກະຂວມອີ່ຫຍັງເກາະ. ຮະ? ຈັກຂວມອີ່ຫຍັງເກາະ ເພິ່ນວ່າ. ຈັກບໍ່? ຂວມນ້ຳບໍ່ຈັກບໍ່? ຈັກຂວມຫຍັງແຫຼະ. ໂທເບິ່ງດູ ຖາມເບິ່ງດູ. ປ້າ ຖ້າໄດ້ໄປຂວມເກາະ ອັນນີ້ກໍເອົາ ໂອ້ຍ ໄດ້ນັ່ງເຮືອອີກ ຕາຍ. ຂວມເກາະຫັ້ນແຫຼະ ຂວມເກາະ. ໂອ້ ໂອ້ ລົມແທ້. ໂອ້ ງານງອກ. ເພິ່ນວ່າຂວມເກາະກໍບໍ່ໄກດອກ ເພິ່ນວ່າ. ຕາຍແລ້ວ ໃຫ້ລາວຖາມ ໂທເລີຍອ້າຍ ອັນຕາບ່າວຊິຄຸຍເດ້. ໃຫ້ເພິ່ນຖາມວ່າຊື່ບ້ານຫຍັງ ມັນບໍ່ໄດ້ເດ້ແບບນີ້ ເວລາມັນຍັງສັ້ນຄ່ຳເລີຍ. ທາງອາຍາເພິ່ນ ເພິ່ນກະບໍ່ໄດ້ວ່າຢາກໄດ້ຄືນເດ້ ແຕ່ວ່ານ້ອງຕຸກຢາກໄດ້ເນາະ ແຕ່ວ່າອັນນີ້ນ້ອງຕຸກກໍວ່າບໍ່ເອົາ ນ້ອງຕຸກກໍວ່າບໍ່ເອົາແລ້ວເນາະ ບໍ່ເອົາແລ້ວ ກະລາວກໍເລີຍໃຫ້ບ່າວຕາແກ່ມາ ເພາະວ່າເພິ່ນບໍ່ໄດ້ຕັ້ງໃຈຊື້ໃຫ້ແມ່ຍ່ານ້ອງຕຸກຊີ້ນະ. ຖ້າວ່າແກ່ມາແລ້ວນີ້ ຢາກໃຫ້ໃຜກໍໃຫ້ໂລດວ່າຊັ້ນເນາະ ຕາມຄວາມເໝາະສົມຢູ່. ຖ້າວ່າຄົນຜູ້ທີ່ເພິ່ນຕ້ອງການນີ້ກໍຫຼາຍຢູ່ດອກພີ່ນ້ອງເນາະ. ບາງຄົນກໍວ່າໄປຖວາຍວັດໂລດບ່າວຕາວ່າຊັ້ນ ມັນຈັ່ງໄດ້ບຸນເນາະ. ເອົາ ແລ້ວກະຊິຖວາຍວັດ ຫຼືວ່າເອົາໃຫ້ໃຜກະແກ່ມາສາກ່ອນເນາະ. ດຽວຊິຖາມທາງອ້າຍເພິ່ນເນາະ ດຽວຊິຖາມທາງອ້າຍເພິ່ນເພີ່ມຕື່ມເນາະ ວ່າເຮັດແນວໃດ. ເພາະວ່ານ້ອງແຕກໍບໍ່ທັນມາເນາະ ນ້ອງແຕນີ້ບ່າວຕາກະກຳລັງເບິ່ງຄລິບທາງອ້າຍເພິ່ນນີ້ ໜ້າຈະພານ້ອງແຕໄປຫາພໍ່ນະ ໄປເອົາໜັງສື ຫຼືໄປເອົາໃບຕາດິນນີ້ແຫຼະພີ່ນ້ອງເອີຍ ຍັງບໍ່ທັນມາ. ກະ FC ເພິ່ນກະເມັ້ນຫຼາຍຄົນຢູ່ນີ້ເນາະ. ອັນນີ້ທາງກັບອາຍາເພິ່ນ ເພິ່ນຝາກບອກນ້ອງແຕເນາະ ດຽວຊິສົ່ງຂໍ້ຄວາມໄປຫານ້ອງແຕຢູ່ວ່າ ໃຫ້ປົດບລັອກເພິ່ນແດ່ເນາະ ໃຫ້ປົດບລັອກທາງອາຍາແດ່ ເພາະວ່າອາຍານີ້ບໍ່ໄດ້ຄຽດບໍ່ໄດ້ຮ້າຍ ເພິ່ນວ່າແນວນີ້ເນາະ. ນ້ອງແຕນີ້ລືມບຸນຄຸນເພິ່ນແລ້ວ ຕອນເຂົາຊ່ອຍເຫຼືອໄປຫຼາຍແນວຫຼາຍຢ່າງ ໂທລະສັບມືຖືເຂົາກໍຊື້ໃຫ້ ໂອ້ ບໍ່ໄດ້ຫຼາຍແນວກໍຊື້ໃຫ້ເພິ່ນນີ້ ວ່າບໍ່ ຊິມາບລັອກ ບລັອກຂ້ອຍຈັ່ງຊີ້ ມັນແບບມັນບໍ່ຖືກຕ້ອງ ບໍ່ຈົບ ບໍ່ຈົບນະ. ມັນບໍ່ໄດ້ຄຽດບໍ່ຫຍັງດອກ ແບບມັນວຸ່ນວາຍ ຕອນນັ້ນຂ້ອຍບໍ່ໄດ້ວຸ່ນນະ ຍັງບລັອກຂ້ອຍບາດດຽວນະ. ມັນບໍ່ຄິດນະ ວ່າຂ້ອຍນີ້ຊ່ອຍມັນມາແຕ່ກີ້ນະ ຫຼາຍສິ່ງຫຼາຍແນວນະ ທັນໃໝ່ ຈັກມີບໍ່ຈັກຂອງກິນນະ ຈັກກໍຮູ້ຕິຈະເປັນ ມັນທັນບໍ່ ຊ່ອຍ ບັດນີ້ຂ້ອຍຊ່ອຍອັນນະ ສ່ວນໂຕອີກ ແບບອອກຢູທູບມາແຮງຫຼາຍນະ ພາຂ້ອຍເດືອນ ຂາຍຢູ່ຂາຍກິນນະ ມາບລັອກຂ້ອຍບາດດຽວ ແລ້ວຂ້ອຍວ່າບໍ່ຈັກຊິວ່ານຳແຫຼະ ມັນບໍ່ຖືກຕ້ອງໃຫ້ຈັ່ງຊັ້ນນຳແຕ່ ກ່ຽວເຂົ້ານີ້ຕ້ອງເອົາ ຂ້ອຍກໍບໍ່ໄດ້ຄຽດບໍ່ໄດ້ສາ ຫຼາຍຄົນກ່ຽວເຂົ້າໃສ່ເນາະ. ເອົາບໍ່ ອະນຸຍາດບໍ່ ສະດອກ ເນາະ ໃຫ້ຟັງຄວາມສຽງນຳກັນຊີ້ນະ ເພາະວ່າທາງອ້າຍເພິ່ນກໍເວົ້າຫຼາຍຢູ່ເນາະ ເວົ້າຫຼາຍສິ່ງຫຼາຍແນວຢູ່ ເພາະວ່າທີ່ແນ່ໆ ເພິ່ນບໍ່ໄດ້ຄຽດບໍ່ໄດ້ຊັງ ສະດອກ ໃຫ້ໄດ້ຄົວຫຼາຍໆຄົນຄືກັນ ນ້ອງຕອກນ້ອງແຕວ່າ ນັບແຕ່ໂທລະສັບມາຫຍັງ ຊ່າງເພິ່ນກໍຊື້ໃຫ້ຜູ້ລະໜ່ວຍ ຜູ້ລະໜ່ວຍ ເພື່ອເພິ່ນຈະຕິດຕໍ່ ຍັງກ່ຽວເຂົ້າ ຜູ້ໜຶ່ງຊັກຜ້າ ມັນຍາມມັນເກີດເລື່ອງເກີດລາວມາຊີ້ ເພິ່ນກໍຕິດຕໍ່ຫຍັງບໍ່ໄດ້ຊີ້ນະ. ກໍບໍ່ຮູ້ເດ້ເນາະພີ່ນ້ອງ ບາງທີເພິ່ນອາດຈະມີແນວຢາກເວົ້າຢາກລົມ ອະນຸຍາດ ເພິ່ນພໍຊ່ອຍໄດ້ກໍຊ່ອຍກໍມີແຫຼະ ເພິ່ນກໍ ອະນຸຍາດຢູ່ບໍ່ ອະນຸຍາດ ເພີ່ມ ນ້ອງແຕຊິມາບລັອກອ້າຍຈັ່ງຊີ້ນີ້ບໍ່ຖືກໄດ໋ ຊັ້ນເນາະ ອ້າຍຊ່ອຍຫຼາຍສິ່ງຫຼາຍຢ່າງຢູ່ ອ້າຍບໍ່ໄດ້ຄຽດບໍ່ໄດ້ຮ້າຍ ມີແຕ່ວ່າໃຫ້ເພິ່ນປົດບລັອກອ້າຍແດ່ເນາະ ແລ້ວ ວ່ານີ້ອ້າຍກະ ເອົາມາກ່ຽວເຂົ້າຊ່ອຍ ຈັກຊິໄດ້ຕິດຕໍ່ໄດ້ນີ້ແຫຼະ ພີ່ນ້ອງເອີຍ. ບ່າວຕ້າກໍເຄີຍເປັນສະພານບຸນໃຫ້ກັບທາງອ້າຍເພິ່ນກະເລື້ອຍຢູ່ ພີ່ນ້ອງເນາະ. ແຕ່ວ່າອ້າຍຍາຕອນເພິ່ນມາ ເພິ່ນກະວ່າຊິອັນນີ້ແຫຼະ ພີ່ນ້ອງເນາະ. ກະເບິ່ງເພິ່ນມາຕອນນັ້ນນີ້ ກະໜ້າຈະມາເທື່ອຕອນທີ່ນ້ອງແຕໄປຊ່ອຍງານດອງເພິ່ນນີ້ແຫຼະ ພີ່ນ້ອງເນາະ. ກະຕອນນີ້ເພິ່ນໜ້າຈະກັບໄປອີກແລ້ວລະ ເພາະວ່າ ຮ້ອນໆ ມາແຕ່ງງານ ພີ່ນ້ອງເນາະ. ກະເຂົ້າຍັງບໍ່ຫຼາຍ ພີ່ນ້ອງເນາະ. ນີ້ເນາະ ນ້ອງຕຸກກະແຊັດມາເນາະ ດຽວຊິໃຫ້ຟັງນຳກັນ ພີ່ນ້ອງເອີຍ. ໂຕນີ້ບໍ່ເບິ່ງ ລົມຮ້ອນໆ ຮ້ອນໆ. ແມ່ນເນາະ ນີ້ ໂດຍ ໄດ້ຢູ່ບ່າວ ກະມື້ເຊົ້ານີ້ເພິ່ນກະໂທມາຢູ່ ເພິ່ນໂທຫຼິ້ນຕຸກຢູ່ ສັບເອົາໄວ້ໂຮມ ກ່ອນ ເພາະວ່າບ່າວຕ້າຖາມວ່າ ອ້າຍຍາຕິດຕໍ່ເຈົ້າ ຫຼືວ່າເຈົ້າຕິດຕໍ່ກັບຜູ້ໃຫຍ່ເພິ່ນຢູ່ບໍ່ຊີ້ນະ? ບ່າວຕ້າ ຝົນຕົກນະ ມີແຕ່ບ່າວແກ່ມາໄວ້ເຮືອນບ່າວໂລດເດີ. ເພາະວ່າບ່າວຕ້າຖາມໄປວ່າ ເຈົ້າໄດ້ຕິດຕໍ່ກັບຜູ້ໃຫຍ່ເພິ່ນໄດ້ຢູ່ບໍ່ເນາະ ຫຼືວ່າເພິ່ນຜູ້ເພິ່ນສົດເພິ່ນຊອຍ ແລ້ວກະຖາມວ່າ ປູ່ຍ່າທາງເຈົ້າເພິ່ນບໍ່ໄດ້ວ່າຫຍັງບໍ່ ຫຼືວ່າແນວໃດຊີ້ນະ. ໜ້າຈະເປັນນ້ອງໄຊແຫຼະ. ໂດຍ ໄດ້ຢູ່ບ່າວ ກະມື້ເຊົ້ານີ້ເພິ່ນກະໂທມາຢູ່ ເພິ່ນໂທຫຼິ້ນຕຸກຢູ່ ກ່ຽວເຂົ້າ ຄືວ່າຄັນນ້ອງຊິແກ່ມາໄວ້ເຮືອນກະ ຄົນເຊກອງກໍກ່ຽວເຂົ້າເປັນເນາະ ຕຸກເພິ່ນກະໄປວຽກ ນ້ອງກະໄປວຽກນະ ຖ້າວ່າຢ້ານມັນ ເພິ່ນເຊກອງກໍເຮັດນາເຮືອນບໍ່ ມັນຫຍັງມາແລ້ວຊິຍາກຊິຫຍັງ ຢ້ານເພິ່ນວ່າຈັ່ງຊັ້ນຈັ່ງຊີ້ ແຕ່ວ່າໃຫ້ອ້າຍເກັບໄປໂລດ ນ້ອງສອງຄົນໄດ້ປຶກສາ ກັນແລ້ວ ຄືວ່າບໍ່ໄດ້ກ່ຽວ ຢ້ານເອົາໄວ້ແບບ ຕັດເອົາ ຄືອ້າຍເຄີຍຮູ້ ເພາະວ່ານ້ອງກໍບໍ່ໄດ້ສູນຢູ່ເຮືອນ. ບ່າວຕ້າກໍໄດ້ບອກ ເປັນນີ້ແຫຼະ ຄືວ່າຢູ່ເຊກອງບໍ່ ຖ້າວ່າຊຸມນ້ອງບໍ່ເອົາແລ້ວ ບໍ່ໄດ້ ເຮັດຕາມຜູ້ໃຫຍ່ເພິ່ນວ່າແຫຼະ. ຖ້າວ່າມັນຊິໄປເອົາໄປຫຍັງກໍບໍ່ໃຫ້ ແບບລືລັງຫຍັງໄວ້. ຊ່ວງນີ້ມັນແຮ່ງເປັນເລື່ອງເປັນລາວຢູ່ເນາະ FC ຍັງຊິວ່າໄປຫຼາຍວ່າຊັ້ນນະ. ກໍບອກທາງນ້ອງເພິ່ນ FC ແຮ່ງດຣາມາຢູ່ຊ່ວງນີ້ ກໍທາງນ້ອງເພິ່ນກໍບໍ່ໄດ້ຂັດຂືນຫຍັງດອກພີ່ນ້ອງເນາະ ເພິ່ນກໍເພິ່ນບໍ່ເອົາແຫຼະພີ່ນ້ອງເນາະ. ໂດຍ ມື້ອື່ນແຫຼະ ນ້ອງຊິລົງໄປບອກປູ່ບອກຍ່ານ້ອງໄວ້. ໂອ້ ມີເຂົ້າໄຮ່ບໍ່ຕອນນີ້ ເນາະ? ມື້ອື່ນລາວຊິລົງໄປບອກໄວ້ເນາະ. ເອົາ ນີ້ແຫຼະ ແບບເພິ່ນເຮັດນ້ຳພູນຜາຢູ່ບໍ່? ເຮັດຄືກັນຢູ່ບໍ່? ສະບາຍໃຈ ເຮັດຄືກັນບໍ່? ເມັດເຂົ້າ ຄືເຫັນສັ້ນ ເຄີຍກິນຢູ່ບໍ່? ແຊບບໍ່? ລົດຊາດຄືກັນຢູ່ບໍ່? ເຂົ້າອັນນີ້ເຮົາ ບາງບ່ອນກໍຫອມ. ແລ້ວແຕ່ບາງໝ່ອງບາງບ່ອນບໍ່? ແລ້ວແຕ່ສາຍພັນບໍ່? ແນວເຂົາ ແລ້ວແຕ່ສາຍພັນເນາະ. ກະມີຢູ່ເດ້ພີ່ນ້ອງເນາະ ແຕ່ວ່າມີທາງທີ່ວ່າຊິໄດ້ລົງໄປທາງໃຕ້ຢູ່ ແຕ່ວ່າຍັງບໍ່ຮູ້ວ່າມື້ໃດພີ່ນ້ອງເນາະ. ມີທາງຜູ້ຫຼັກຜູ້ໃຫຍ່ເພິ່ນວ່າຊິເຮັດອັນນັ້ນໃຫ້ຢູ່ເນາະ ທາງບ່າວແສນວ່າຊິມີຊຸດຢາງຊີບວ່າຊັ້ນ ຊຸດຢາງຊີບໃຫ້ໄປຢູ່ພີ່ນ້ອງເນາະ ແຕ່ວ່າຈັກຊິໄດ້ໄປນຳເພິ່ນບໍ່ບຸ ນີ້ກໍໄດ້ເນາະ ຄືວ່າຕ້ອງໄດ້ໃຊ້ງົບແດ່ ຄ່າຢູ່ຄ່າກິນ ຄ່ານ້ຳເມືອກນ້ຳມັນ ໂອ້ ຫຼາຍຢ່າງພີ່ນ້ອງເນາະ. ທີນີ້ກໍເບິ່ງງົບກ່ອນ. ວ່າຈັກຊິໄດ້ໄປນຳທີມງານຫຼືບໍ່ພີ່ນ້ອງເນາະ. ຄືວ່າບ່າວແສນວ່າກ່ຽວເຂົ້າແລ້ວນີ້ແຫຼະພີ່ນ້ອງເອີຍ. ຜູ້ໃດກ່ຽວເຂົ້າແລ້ວນີ້ຈັ່ງຊິພາກັນໄປພີ່ນ້ອງເອີຍເນາະ. ຄືຈັ່ງເຮືອນຂອງທາງເອື້ອຍນວນເພິ່ນກະ ຊ່າງເພິ່ນວ່າຢຸດກ່ຽວເຂົ້າສາກ່ອນວ່າຊັ້ນພີ່ນ້ອງເນາະ. ຄ່າຊ່າງນະ 2 ລ້ານພີ່ນ້ອງເນາະ 2 ລ້ານ. ເພິ່ນລົດໃຫ້ແລ້ວບາດເຫຼືອ 2 ລ້ານ ຈາກ 40 ລ້ານເປັນ 2 ລ້ານ ຈາກ 40 ລ້ານເປັນ 20 ລ້ານ ວ່າຜິດພີ່ນ້ອງເນາະ. 40 ລ້ານເປັນ 20 ລ້ານ. ໂອ້ ມັນແພງເດ້ 40 ລ້ານ. ດີກວ່າຫົກມຸກ ຕີເປັນເງິນໄທກໍ 60,000 ບາດເດ້ພີ່ນ້ອງເອີຍ 60,000 ບາດ. ກ່ຽວບໍ່? ຝົນຕົກເປັນລິນໆເນາະ. ຮະ? ໝູນ້ອຍເຮົາ ຫຼືວ່າໝານ້ອຍນະ ແມ່ນເຫັນກ່ອນ. ຝົນລິນເລີຍ ຢ້ານໄມ້ຕາຍແລ້ວພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເນາະ ເວລາກໍຍືດຍາວແລ້ວເນາະ ດຽວຊິຂໍຈົບຄລິບຊະກ່ອນພີ່ນ້ອງເນາະ ດຽວຊິກ່ຽວເຂົ້າໃຫ້ມັນແລ້ວພີ່ນ້ອງເນາະ. ອາສາພີ່ນ້ອງເນາະ ມີແຕ່ສຳລັບຄລິບນີ້ກໍຊິໄດ້ອຳລາພາຈາກໄປກ່ອນເນາະ ຜິດພາດຈັ່ງໃດກໍຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ຄຳເວົ້າຄຳຈາໃດທັງບໍ່ສະດີ ບໍ່ມ່ວນໜູເນາະ ຂໍໂທດຂໍອະໄພນຳຫຼາຍໆພີ່ນ້ອງເນາະ. ຕອນສຳລັບຄລິບນີ້ອຳລາພາຈາກໄປກ່ອນແລ້ວເນາະ. ຢູ່ດີມີແຮງທຸກທ່ານທຸກຄົນເນາະ. ສະບາຍດີເດີພີ່ນ້ອງເດີເນາະ ສະບາຍດີ.